ບ່າວລີຊິແຈ້ງຂ່າວດີ ມື້ອື່ນເດີອ້າຍເດີ ໃຫ້ເຈົ້າຢູ່ເຮືອນ ໂດຍ ປະມານ 10 ໂມງ 9 ໂມງ 10 ໂມງນີ້ແຫຼະ ຂ້ອຍຊິຊື້ມຸ້ງກັບບ່ອນນອນມາໃຫ້ເຈົ້າ ໂດຍ ເດີ ໂດຍ ເອົາບໍ່? ເອົາ ເອົາບໍ່ລະ? ເອົາໝອນບໍ່? ເຈົ້າຊິເອົາບໍ່ໝອນ? ນັ່ງດີໆ ໂດຍວ່າລູກ ໂດຍໄດ້ໄໝ? ອັນນັ້ນນ້ອຍໆເດ້ 3 ປີ ບໍ່ຊ່ຳລູກເຮົາຊ້ຳ 3 ປີ 2 ປີປາຍແລ້ວບໍ່ ມາ ເອົາບັກຫຳມາ ນ້າບ່າວຊິຊື້ບ່ອນນອນມາໃຫ້ ເອົາຫຳເມືອກ່ອນ ເອົາບໍ່? ໃຫ້ບໍ່? ຊື້ບ່ອນນອນໃຫ້ມານອນໃນໃສ ອັນນັ້ນນີ້ບໍ່? ແມ່ນນີ້ແລ້ວ ໃຄກວ່າບໍ່ມີຫຍັງນອນໄດ້ບໍ່ບອດເອີຍ ເພາະວ່າເປັນການຊ່ວຍເຫຼືອເບື້ອງຕົ້ນເນາະ ເນາະບ່າວຈ່ອຍ ແມ່ນໆ ໆ ມີສາດແລ້ວກະບ່ອນນອນເນາະ ບ່ອນນອນກໍຂະໜາດກໍບໍ່ໃຫຍ່ປານໃດແລ້ວ ຈະນອນກັບລູກເນາະ ເອົາພໍຊ່ຳນີ້ແຫຼະ ແລ້ວກໍມຸ້ງ ມຸ້ງກະດາງໃຫຍ່ກວ່າໂຕນີ້ ເພາະວ່າໂຕນີ້ນີ້ລາວນອນຜູ້ດຽວໃດ໋ ລູກລາວນະນອນຜູ້ດຽວ ໜຶ້ງເຂົ້າກິນເອງກໍບໍ່ໄດ້ຢູ່ນີ້ນະ ເພາະວ່າມັນເຟືອງ ຢ້ານໄໝ້ເຟືອງເພິ່ນນີ້ ບໍ່ ຖ້າເວົ້າພື້ນໜຶ້ງເຂົ້າກິນເອງ ເຮົາຕ້ອງຊ່ວຍເຫຼືອເບື້ອງຕົ້ນກ່ອນເນາະ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເນາະ ມາຕໍ່ກັນ EP 2 ພີ່ນ້ອງເນາະ ຖ່າຍຈັກສອງຄລິບກ່ອນຈະກັບ ເລື່ອງລາວຕ່າງໆທີ່ໄດ້ຮັບຮູ້ມາກ່ຽວກັບບ່າວຫຼ້າພີ່ນ້ອງເນາະ ພໍ່ໝ້າຍລູກໜຶ່ງພີ່ນ້ອງເອີຍ ນອນຕາມປ່າຕາມເຂົາໄປ ຕາມກອງເຟືອງຊາວບ້ານ ໜ້າສົງສານພີ່ນ້ອງເນາະ ເຄສນີ້ເບົາຫຼີຊາພັງ ຊາວບ້ານເລົ່າມາ ແລ້ວກະ ຂໍໂທດເດີພີ່ນ້ອງເດີ ເອື້ອມ ຊາວບ້ານເລົ່າມາ ແລ້ວກະໄດ້ເບິ່ງດ້ວຍຕົວເອງ ກໍຄື ຫຼັກໆກໍຄືເດັກນ້ອຍເນາະ ໝໍເດັກນ້ອຍນີ້ ໜ້າອີ່ຕົນທີ່ສຸດເລີຍ ມາກັບທີມງານພີ່ນ້ອງ ມາກັບບ່າວຈ່ອຍ ບ່າວບອດ ມື້ນີ້ເນາະ ໄປພີ່ນ້ອງໄປເບິ່ງນຳກັນ ເດີ ເອົາຂຶ້ນນັ່ງນຳພໍ່ໄດ້ບັກຫຼ້າ ຢ່າມັນຊິໃຫ້ນະ ບໍ່ໃຫ້ດອກ ຂຶ້ນໄດ້ໄໝ? ບໍ່ໃຫ້ ບໍ່ໃຫ້ ໃສກາງຄ່ຳກາງຄືນເຈົ້ານອນຢູ່ໃສອ້າຍ? ນອນນີ້ລະ ນອນນີ້ເລີຍ ເຮືອນຊານເດ້ຊະ ບໍ່ມີເຮືອນຊານ ໂດຍ ອໍ ແຕ່ເກົ່າແຕ່ເມຍຍັງເດ້ ນອນຢູ່ໃສກັບເມຍ? ເມຍຍັງກໍນອນຢູ່ບ້ານເມຍ ຢູ່ນຳເມຍ ໂດຍ ໂອ້ ແຕ່ພໍເມຍຕາຍຈາກແລ້ວບໍ່ຍັງຫຍັງບາດນີ້? ເມຍຕາຍແລ້ວກໍຄຸບມາບ້ານຜູ້ເຈົ້າ ເມຍຕາຍຈັກປີແລ້ວ? ໄດ້ 3 ປີ 3 ປີ ຕັ້ງແຕ່ຄົນນີ້ຍັງນ້ອຍໆພຸ້ນຕິ ໂດຍ ເຈົ້າເອົາຫຍັງຈະລ້ຽງລູກເຈົ້ານະ? ຊື້ຂະໜົມ ຊື້ຂະໜົມ ແບບວ່າ ນີ້ລະພີ່ນ້ອງເນາະ ໃສ່ນານະ ເຂົ້າກິນແຕ່ລະປີເຈົ້າເອົາໃນໃສ? ກິນແຕ່ລະປີຢູ່ພຸ້ນກໍເຮັດນຳເຂົາ ມາພີ້ກໍເຮັດວຽກ ໄປສຳພາດນະແມ່ ອັນທີ່ເຈົ້າຢູ່ຕອນນີ້ນະ ເປັນທີ່ຂອງໃຜອັນນີ້? ຂອງເຂົານາຍ ໄທບ້ານ ພີ່ນ້ອງບໍ່? ບໍ່ ໄທບ້ານ ອໍ ແລ້ວຍາດຕິພີ່ນ້ອງເຈົ້າໄດ້ຢູ່ໃສຕອນນີ້? ຍາດຕິພີ່ນ້ອງບໍ່ໄດ້ຂີ້ຂາຍຊິ ຮະ? ພີ່ນ້ອງບໍ່ໄດ້ຂີ້ຂາຍຊິ ເຂົາກໍເອົາໄປສູ່ຖືກັນ ໂດຍ ແລ້ວເຈົ້າມີຍາດຕິພີ່ນ້ອງຈັກຄົນ? ມີຜູ້ດຽວ ເອື້ອຍຜູ້ດຽວໜຶ່ງ ມີເອື້ອຍຜູ້ດຽວ ພໍ່ແມ່ເດ້? ເສຍແລ້ວ ພໍ່ແມ່ນະບໍ່ຍັງຈັກຄົນ? ໂດຍ ເອົາ ປະໂທເນາະ ຊີວິດເຈົ້ານີ້ຖືວ່າລັນທົດເຕີບໄດ໋ນີ້ ໜັກຢູ່ໄດ໋ ລ້ຽງລູກຜູ້ດຽວ ເມຍເຈົ້າສາເຫດການຕາຍນະເປັນຫຍັງເກາະ? ຜິດກຳ ກິນຜິດນະບໍ? ໂດຍ ໂອ້ ໂຕ ໜັກແລ້ວເນາະບ່າວຈ່ອຍ ແມ່ນ ກິນຜິດ ປູ່ຍ່າຄົນນ້ອຍນີ້ເດ້ ປູ່ ປູ່ຍ່າ ພໍ່ເມຍເຈົ້ານະ ພໍ່ເຖົ້າແມ່ເຖົ້າເນາະ ແມ່ນໆ ແມ່ເຖົ້າ ແມ່ເຖົ້າເສຍແລ້ວ ແມ່ເຖົ້າເສຍແລ້ວ ໂດຍ ພໍ່ເຖົ້າກໍເມືອວຽງ ພໍ່ເຖົ້າໜ້າ ໂອ້ຍ ມັນກໍບໍ່ແມ່ນພໍ່ເຖົ້າພຸ້ນແຫຼະຊັ້ນເນາະ ຄັນວ່ານະ ມັນຄົນອື່ນແລ້ວ ຄັນວ່າ ຖືວ່າຍາກເນາະ ໂດຍ ແລະທີ່ຂອງເຈົ້າເປັນທີ່ດິນຂອງເຈົ້າເອງນະມີບໍ່? ບໍ່ມີ ບໍ່ມີເລີຍ ໂທດເດີ ອ້າຍເຈົ້າອາຍຸຈັກປີແລ້ວ? 27 27 ປີ ໂດຍ ອໍ ຂ້ອຍຊິເອີ້ນເຈົ້າບ່າວເດີຊະ ໂດຍ ຍັງນ້ອຍຢູ່ ຍັງນ້ອຍຢູ່ເນາະ ແມ່ນ ນີ້ລະພີ່ນ້ອງ ເຈົ້າຊື່ຈັ່ງໃດ ຂ້ອຍລືມ. ຄຳຫຼ້າ. ຄຳຫຼ້າ. ໂດຍ. ຄຳຫຼ້າ ລູກເດ້ຈ້ະ? ລາຍ. ລາຍ. ໂດຍ. ເອົາແລ້ວ. ອ້າຍຄຳຫຼ້າ ຄຳຫຼ້າ ພີ່ນ້ອງ ອາຍຸ 27 ປີ. ພໍ່ໝ້າຍ ລູກຕິດ ມີຄົນດຽວໄດ້ບໍ່ລູກ? ໂດຍ. ຝົນຕົກຊິຢູ່ຈັ່ງໃດນີ້? ຝົນຕົກແຮງແລ້ວກໍຮຸບໄປຢູ່ປະລາກເຂົາ. ຝົນຕົກແຮງແລ້ວຮຸບໄປຢູ່ ຂໍຢູ່ນຳຄົນໃນຖຽງຫຼັງນີ້. ໂດຍ. ຄົນໃນຖຽງຫຼັງນີ້ນີ້ເປັນຄົນຮູ້ຈັກໃນບ້ານຊື່ໆບໍ່? ໂດຍ. ເວົ້າງ່າຍຊາວບ້ານນ້ອຍເນາະ. ໂດຍ ຊາວບ້ານ. ຢູ່ກັບຊາວບ້ານ. ປາດ ແຕ່ຊີວິດເຈົ້ານີ້ກໍສູ້ເຕີບເນາະ. ເຈົ້າບໍ່ຄິດແບບວ່າທໍ້ຖອຍ ຢາກປະລູກໄປມາເລ່ນແຊະໆຜູ້ດຽວ ຄິດຢູ່ບໍ່ແບບນັ້ນ? ບໍ່. ບໍ່ຄິດເລີຍ. ເປັນຫຍັງກໍໃຫ້ເປັນນຳອ້ອມກອດໂຕເອງນີ້ເນາະ. ໂດຍ. ໜ້າສົງສານຈິງໆ. ກໍສົມຄວນຢູ່ໄດ໋ ເວົ້າອີ່ຫຼີ ໜ້າສົງສານ. ຄົນນ້ອຍບັດ 3 ປີນີ້ ເວລາເຈົ້າໄປເຮັດວຽກເຮັດງານແລ້ວ ລູກເຈົ້ານະປະນຳໃຜ? ໄປນຳ. ເອົາໄປນຳ? ໂດຍ. ປາດເຕີ ອຶ້ງເລີຍຂ້ອຍ. ໄປນຳ. ສ່ວນຫຼາຍໄປເຮັດວຽກຫຍັງ? ເຮັດວຽກ ບາງເທື່ອກໍໄຖນາ ບາງເທື່ອກໍໄປແບກໄມ້ນະ. ເອື້ອຍເຈົ້າໄດ້ຢູ່ບ້ານໃດຕອນນີ້? ບ້ານນີ້ນະ. ເອົາຜົວໃນບ້ານນີ້? ຜົວບ້ານເອກ. ຄືວ່າລະ ໃຜກໍຄອບໃຜຄົວລາວເນາະ. ຢູ່ດີໆ ບັກຫຼ້າ ນັ່ງຢູ່ບັກຫຼ້າ ນັ່ງຢູ່ເດີ. ນັ່ງງາມໆ ໃສ່ກັນກໍ ໂດຍ ນັ່ງຢູ່ ນັ່ງຢູ່ ຊ່ວງ ວິກິດແບບນີ້ຍາກເຕີບ. ແມ່ນແຫຼະ. ຂ້ອຍລືມເອົາຂະໜົມມາໃຫ້ນ້ອງຢູ່ບໍ່ ລົດບໍ່ຈ້ອຍ ເຈົ້າມີບໍ່ໃນຖົງນີ້? ບໍ່ຕ້ອງ ນ້ອງເພິ່ນໄດ້ກິນຢູ່ນີ້. ໄດ້ກິນຢູ່ ໃຫ້ໄດ້ຂະໜົມ. ອັນນີ້ບໍ່ຈ້ອຍລາວມີໃຫ້ຢູ່ໄດ໋. ເອົານະແມ່ກີ້. ເອົາບໍ່? ທຸເອົາເລີຍ. ຂອບໃຈເດີແມ່. ທຸເອົາ ທຸເອົາ. ເປັນບໍ່ທຸນະ? ທຸເອົາ. ບ່າວຄຳຫຼ້າ. ແມ່ນ. ທຸເອົາ. ອາຍຸ 27 ປີ ເອົາເລີຍ. ນ້ອງຊຸມເຮົາໃດນີ້. ລາວຍັງເປັນນ້ອງເຮົາ. ລຸ້ນລູກບໍ່ຈ້ອຍພຸ້ນແຫຼ້ວ. ລຸ້ນລູກບໍ່ຈ້ອຍ ວ່າດອກນະ. ຮະ? ນ້ອງ. ລຸ້ນນ້ອງ ລຸ້ນນ້ອງ. ຂະໜາດເບົາອີ່ຫຼີ ລຸ້ນລູກລາວ ຍັງເປັນໝູ່ກັບລາວ ບໍ່ຈ້ອຍ. ແລ້ວອັນແບບວ່າ ເຈົ້າແຜນການໄປປະລູກໄວ້ນຳເອື້ອຍໄປທຳງານທຳການບໍ່? ປະມັນກໍບໍ່ຢູ່ ມັນໄຫ້ ເຂົາກໍລູກເຂົາບໍ່ແຮງ. ເຈົ້າຮູ້ບໍ່ ບ່າວພັດ ຂ້ອຍຊິເລົ່າສູ່ຟັງຈັກຄາວເນາະ. ກໍຄືລາວນະບໍ່ຖືກກັນກັບພີ່ອ້າຍ. ແມ່ນແລ້ວ ບໍ່ຖືກຢູ່ແລ້ວ ເພາະວ່າຄົນທຸກໄປອາໄສກິນນຳເພິ່ນນີ້ ມັນຊິຄ່ອນຂ້າງຈະເປັນແບບນີ້ແຫຼະ. ໄດ້ຈັກອັນປີແລ້ວເຈົ້າມາຢູ່ນີ້ນະ? ປີໜຶ່ງ. ໄດ້ປີໜຶ່ງ. ໂດຍ. ເຄື່ອງຄົວເຮືອນຊານເຈົ້າໄດ້ຢູ່ໃສດຽວນີ້? ໄປຫັ້ນໄປນີ້ເນາະ. ຮະ? ໄປຢູ່ໄປຈຸດໄປເລື້ອຍໆ. ໄປເລື້ອຍໆ ບໍ່ມີບ່ອນຢູ່ ບ່າວບອດ. ບໍ່ມີເປັນຢູ່ ເປັນຫຼັກເປັນຖານນັ້ນນະ ແບບວ່າ ຫາຂໍຢູ່ນຳບ້ານເມືອງນະເນາະ ຟັງແຕ່ວ່າຈາກສະຖານະການ. ຄ່ຳໃສ່ນອນຮັດ. ມາພໍ້ວັນຢູ່ແບບນີ້ກໍເໝາະເລີຍ ຢູ່ເລີຍບັດນີ້. ໂດຍ. ທາງແລ້ງກໍຢູ່ນີ້. ເພິ່ນຫາເອີ້ນເຂົາຢູ່ວັງ. ແຕ່ກີ້ເຈົ້າຢູ່ໃສຊະ? ຢູ່ຍ່າງໄປແຖວໆນີ້ລະໄປ ແຕ່ກີ້ກໍໄປວຽກພຸ້ນ ຍ່າງໄປ. ຄົນບ້ານອັນນີ້ເລີຍບໍ່ເຈົ້າ? ໂດຍ. ຖືວ່າຂ້ອຍກໍໄດ້ຍິນມາດົນເຕີບແລ້ວໄດ໋ເລື່ອງເຈົ້ານີ້ ເພາະວ່າລຸງແກ້ວລາວແນະນຳມາ ແຕ່ບໍ່ມີເວລາມາຖ່າຍເນາະ. ຮູ້ຈັກບໍ່ລຸງແກ້ວ? ຮູ້ຈັກບໍ່? ທ້າວສົງຫັ້ນນະ ທ້າວສົງ. ທ້າວສົງ. ຕາທອນ. ສົງ ບ່າວສົງນີ້ນະ ນີ້ເຮືອນລາວເຮັດຜາໃໝ່ທາງເຂົ້າມາ. ຮູ້ຈັກຢູ່. ອໍ ຜູ້ນີ້ແຫຼະແນະນຳ. ຜູ້ລາວອັນນັ້ນນີ້ນະ ຜູ້ລາວເອົາເມຍບ້ານໂພນສະຫວ່າງຫັ້ນນະ. ຮູ້ຈັກຢູ່ບໍ່ລາວ? ຮູ້ຈັກຢູ່. ຄືຊິລຸ້ນນ້ອງລາວ. ລຸ້ນນ້ອງຢູ່ເບິ່ງເນາະ. ສົນລາວເດ້ເນາະ. ເຈົ້າບໍ່ເຄີຍຄິດບໍ່ຢາກເອົາເມຍໃໝ່ມາລ້ຽງລູກລ້ຽງເຕົ້າ? ບໍ່ເຄີຍ ລູກຍັງບໍ່ໃຫຍ່ ຢ້ານເຂົາຕີລູກ. ຢ້ານເຂົາຕີລູກ. ດຽວລູກໃຫຍ່ກ່ອນຈັ່ງຄິດ. ແນວໃດກັນເນາະ. ໂດຍ. ຢ່າບຸກ ກີ້ມັນດັງນະ ເອົາໄວ້ກັນ. ເພິ່ນກໍຕີລູກ ຢ້ານເຂົາບໍ່ແພງລູກເຮົາເນາະ ຄັນຊິເອົາກໍໄດ້ ລາວກໍໄດ້. ມັນບໍ່ມີຜູ້ເອົາເຮົາຊ້ຳເນາະ ເວົ້າແຈ້ງໆນະ ເພາະວ່າເຮົາມັນທຸກ. ເຄີຍພາລູກບໍ່ໄດ້ກິນເຂົ້າກິນນ້ຳ ເຄີຍບໍ່? ມີຢູ່. ຈັກມື້ໄດ໋? ມື້ດຽວ ມື້ເທື່ອກໍມື້ໜຶ່ງ ເຄິ່ງມື້. ເຈົ້ານີ້ກິນເຂົ້ານຳໃຜຄູ່ມື້ນີ້? ກິນໄປລາງເທື່ອກິນນຳພໍ່ນາຍ. ກິນນຳຄົນໃນຖຽງນີ້? ໂດຍ. ເພິ່ນບໍ່ໜຶ້ງ? ໂດຍ ເພິ່ນ. ເອົາ ລຳບາກພໍສົມຄວນເນາະ ບ່າວຈ້ອຍ. ແມ່ນ ໜຶ້ງແລ້ວກໍພາເພິ່ນແບ່ງໃຫ້ກິນ. ໂດຍ. ຄັນຍາມເພິ່ນເຮັດວຽກເຮັດງານກໍຊ່ອຍເພິ່ນແບບນີ້ບໍ່? ໂດຍ. ເພິ່ນບໍ່ໄດ້ເຮັດແບບນີ້ ເພິ່ນອັນນັ້ນກໍຢູ່ໄປເນາະ. ໂດຍ. ຄ່ຳໆກາງຄືນກໍໄປຫາຢູ່ຫາກິນຢູ່ບໍ່? ໄປກໍໄປໄວ້ໄກແລ້ວ. ຢ້ານລູກໄຫ້. ໂດຍ. ເພາະວ່າລູກລາວກໍຕິດພໍ່ຫັ້ນນະ ຊິໄປໄກກໍບໍ່ໄດ້ ມັນກໍຢາກຍາກແດ່ໜ້ອຍໜຶ່ງ ຄວາມລຳບາກ. ເມຍກັບ ເມຍນະຄົນບ້ານອັນໃດ? ນາຄຳພັນ. ຮະ? ນາຄຳພັນ ເມືອງໄຊພູທອງ. ນາຄຳພັນ. ໂດຍ. ເມືອງໄຊພູທອງ. ແຂວງຄຳມ່ວນ. ຢູ່ແຂວງຄຳມ່ວນພຸ້ນ. ໂດຍ. ເຈົ້າໄປຢູ່ພຸ້ນບໍ່ຕະກີ້? ໂດຍ. ໄກຢູ່ຊັ້ນນະເນາະ ເກົ່າຍັງວ່າໄປຢູ່ອາໄສຢູ່ນຳເມຍເນາະ. ໂດຍ. ອຶ້ງເລີຍບໍ່ ບ່າວຈ້ອຍເຈົ້າ? ອຶ້ງເລີຍ ພາລູກຢູ່ ບໍ່ມີຮອດບ່ອນຢູ່ບ່ອນນອນ ນອນກໍນອນແບບນີ້ ຝົນຕົກນ້ຳລົງກໍ ວ່າບໍ່ໜາວບໍ່ລູກນະ? ນອນໃນນີ້ອະລີເພິ່ນມືດແທ້. ເອົາໄປຊ່າງຕູ້ໃຫ້ລູກນະ. ລູກຜ້າພີວ່າເສື້ອເອົາ ເອົາເສື້ອແພ ເຫຼືອແຕ່ເສື້ອເນາະ ບ່າວຈ້ອຍ. ຈົນເລີຍ ນີ້ ຢູ່ແບບນີ້ພີ່ນ້ອງ ລາວກໍ ກິນ ຢູ່ກັບລູກຊະ ນັ່ງຈຸບເຈືອ. ລາວຢາກນອນ ຫິວນອນ. ໝອນກໍບໍ່ມີ ຫຍັງກໍບໍ່ມີ. ເປັນພໍ່ລ້ຽງດ່ຽວ. ຄັນສົມມຸດວ່າມີຜູ້ຫຼັກຜູ້ໃຫຍ່ຊື້ແນວກິນແນວຢູ່ ເຂົ້ານ້ຳຊ້ຳປາ ແບບວ່າເຄື່ອງຄົວເຮືອນຊານ ແລ້ວຊິປຸກກະຕ໊ອບໃຫ້ຢູ່ນີ້ ເຈົ້າໜຶ້ງເຂົ້າກິນເອງໄດ້ບໍ່ແບບນີ້? ໄດ້. ບໍ່ຂໍຊາວບ້ານເມືອງກິນຫັ້ນນະ? ໂດຍ. ເຈົ້າຊິໄປປຸກຢູ່ໃສລະ? ໂຢ ກໍຂໍປຸກເຂົາເນາະ. ຢ້ານເຂົາບໍ່ໃຫ້ຢູ່. ຂໍໃຫ້ປຸກຢູ່ບໍ່ແບບນີ້? ກໍໃຫ້. ອັນນີ້ລາວກໍຍັງບໍ່ໝັ້ນໃຈ. ຢູ່ນີ້ກໍຍັງ ສົມມຸດວ່າຢູ່ນີ້ເຂົາຍັງໃຫ້ຢູ່ຊະແບບນີ້. ຈັກເນາະ. ລາວກໍບໍ່ແນ່ໃຈ. ຢ້ານເພິ່ນ ຍາມເຂົາໃຈດີເຂົາກໍໃຫ້ຢູ່ ໃຈຮ້າຍເຂົາໄລ່ໜີ. ກໍແນວນັ້ນແຫຼະ ຄົນມັນບໍ່ມີທີ່ຂອງຕົວເອງເນາະ. ມັນຢາກຍາກເດ້ ມັນກໍຊິເປັນແນວນັ້ນຢູ່ແລ້ວ. ພາລູກພາເຕົ້າຫອບໄປອີກ. ບໍ່ຢ້ານງູອອກຈາກນີ້? ຫຶ? ງູ ຢ້ານ ຊິມີເນາະ. ໂອ້ຍ ບໍ່ແນ່ ບໍ່ແນ່ ບໍ່ບາງໃຈ. ໂອ້ຍ ດຽວໄດ້ເພື່ອງໄວ້. ເອົາ ດຽວເບົາລິງ ອັນນັ້ນກ່ອນເດີ. ອັນນັ້ນຫຍັງ? ຊິມີເລື່ອງຊິເວົ້ານຳອ້າຍເພິ່ນ. ສຳພາດ ສຳພາດ ໃຫ້ເບົາລິງເຂົານັ່ງນຳບໍ່ນີ້? ນ້ອງເພິ່ນເສີຍເນາະ ບໍ່ແມ່ນອ້າຍ. ບ່າວກໍໄດ້ ມີເລື່ອງຊິເວົ້ານຳບ່າວຄຳຫຼ້າເພິ່ນເສີຍ. ໜຸ່ມຕຽງ. ເອົາ ຍຳເອົາຂ້ອຍນີ້ ເຫັນຂ້ອຍບໍ່ນີ້? ໂອ້ ເປັນພະເອກໄດ້ເດ້ນີ້. ຫຼໍ່ດີ. ສະບາຍດີເດີ ທັງສາມທ່ານ ສາມເບົາລິພ້ອມ ແລ້ວກໍບ່າວບອດ ບ່າວຈ້ອຍ ນ້ອຍເນາະ. ໂດຍ. ດີໃຈຢູ່ບໍ່ ຊຸມອ້າຍມານີ້? ດີໃຈຢູ່. ໃຫ້ຊຸມອ້າຍ ຕ້ອງໃຫ້ຄວາມຮ່ວມມືໄດ໋ ຢ່າເຝົ້າອາຍກ້ອງໄດ໋ເນາະ. ລາງເທື່ອມີຜູ້ຊົດຜູ້ຊ່ອຍ ຜູ້ຊົດຜູ້ຊ່ອຍອັນທາງດ້ານເຈົ້າແຫຼະກັບລູກ. ຫຼັກໆກໍຄືທີ່ເພິ່ນສົງສານທີ່ສຸດນະ ຄືທ້າວນ້ອຍນີ້ ທ້າວແມັກກີ້. ລາຍ. ຮະ? ທ້າວລາຍ. ອ້າວ ກ່ອນຄືວ່າທ້າວແມັກ. ລາຍ. ຈັກຊື່ຈະໄດ້ແລ້ວພວກນະພີ່ນ້ອງເນາະ. ເຖົ້າລາຍ. ໂດຍ. ເຖົ້າຫົວລາຍບໍ່? ເຖົ້າລາຍ ຊື່ລາຍ. ດຽວເບົາລີຊິເວົ້າວັນນີ້ເລີຍ ດຽວກັນໄປໄດ້. ມື້ນີ້ເບົາລີຊິມາແຈ້ງຂ່າວດີລາວ. ເອົາແລ້ວ. ເບົາລີຊິແຈ້ງຂ່າວດີ ມື້ອື່ນເດີອ້າຍເດີ. ໂດຍ. ໃຫ້ເຈົ້າຢູ່ເຮືອນ. ໂດຍ. ປະມານ 10 ໂມງ 9 ໂມງ 10 ໂມງນີ້ແຫຼະ ຂ້ອຍຊິຊື້ມຸ້ງກັບບ່ອນນອນມາໃຫ້ເຈົ້າ. ໂດຍ. ເດີ. ໂດຍ. ເອົາບໍ່? ເອົາ. ເອົາບໍ່ລະ? ເອົາໝອນບໍ່? ເຈົ້າຊິເອົາບໍ່ໝອນ? ນັ່ງດີໆ ໂດຍວ່າລູກ ໂດຍໄດ້ໄໝ? ອັນນັ້ນນ້ອຍໆເດ້. ເອີ 3 ປີ. ບໍ່ຊ່ຳລູກເຮົາຊ້ຳ. 3 ປີ 2 ປີປາຍແລ້ວບໍ່. ມາ ເອົາບັກຫຳມາ ນ້າບ່າວຊິຊື້ບ່ອນນອນມາໃຫ້ ເອົາຫຳເມືອກ່ອນ. ເອົາບໍ່? ໃຫ້ບໍ່? ຊື້ບ່ອນນອນໃຫ້ມານອນໃນໃສນະ ນີ້ບໍ່? ໃນນີ້ແລ້ວ ໃຄກວ່າບໍ່ມີຫຍັງນອນໄດ໋ບ່າວບອດເອີຍ ເພາະວ່າເປັນການຊ່ວຍເຫຼືອເບື້ອງຕົ້ນເນາະ. ເນາະບ່າວຈ່ອຍ. ແມ່ນໆໆ. ມີສາດແລ້ວກະບ່ອນນອນເນາະ ບ່ອນນອນກະຂະໜາດກະບໍ່ໃຫຍ່ປານໃດແລ້ວ ຈະນອນກັບລູກເນາະ ເອົາພໍຊ່ຳນີ້ແຫຼະ ແລ້ວກະມຸ້ງ ມຸ້ງກະດາງໃຫຍ່ກວ່າໂຕນີ້ ເພາະວ່າໂຕນີ້ນີ້ລາວນອນຜູ້ດຽວໄດ໋ ລູກລາວນະນອນຜູ້ດຽວ. ໜຶ້ງເຂົ້າກິນເອງກໍບໍ່ໄດ້ຢູ່ນີ້ນະ ເພາະວ່າມັນເຟືອງ ຢ້ານໄໝ້ເຟືອງເພິ່ນນີ້. ບໍ່ພາເວົ້າພື້ນໜຶ້ງເຂົ້າກິນເອງ ເຮົາຕ້ອງຊ່ວຍເຫຼືອເບື້ອງຕົ້ນກ່ອນເນາະ. ບໍ່ເອົາເລື່ອງລາວໄປນີ້ກໍ ໄດ້. ອັນນີ້ກໍໄດ້ພີ່ນ້ອງເອີຍ ຢາກນອນແລ້ວບໍ່? ອູ່ເດ້ ບໍ່ມີອູ່ບໍ່? ຊິເອົາອູ່ ຊິຊື້ອູ່ມາ ແລ້ວລະໃຫ້ເຈົ້າຜູກອູ່. ໂດຍ. ເນາະ ມາໄວ້ນອນກັບລູກ. ມີຢູ່ບໍ່ອູ່ນະ? ບໍ່ມີ. ບໍ່ມີອູ່. ຂ້ອຍແຈ້ງຂ່າວດີເຈົ້າເດີ. ໂດຍ. ມື້ອື່ນລະເຈົ້າຍັງຢູ່ເຮືອນ. ໂດຍ. ຂ້ອຍຊິຊື້ມາ ຊື້ມາ ເອົາແລ້ວ ເອົາ ປະໄວ້ກ່ອນ ປະໄວ້ກ່ອນ ແລ້ວຈັ່ງໃຫ້ ແລ້ວຈັ່ງເກັບເອົາ ຄົນນ້ອຍ. ທີມງານກໍມາຫຼາຍຄົນພີ່ນ້ອງເນາະ ມື້ນີ້ກໍທີມງານກໍມາຫຼາຍຄົນ ມື້ນີ້ກໍເລີຍມາແຈ້ງໄວ້ກ່ອນວ່າ ໂດຍ ມື້ອື່ນເບົາລີຊິຊື້ມຸ້ງ ໝອນ ບ່ອນນອນ ແລ້ວກໍຜ້າບັດເນາະ ຜ້າບັດສີດຳ ມາໃຫ້ເຈົ້າກັ້ງເດີ. ໂດຍ. ເດີບ່າວຄຳຫຼ້າ. ໂດຍ. ຄຳຫຼ້າ. ພີ່ນ້ອງເອີຍ ບ່າວຄຳຫຼ້າ ດີໃຈແລ້ວບໍ່ນີ້? ໂດຍ. ດີໃຈແລ້ວ. ໄດ້ຍິນຂ່າວດີກໍດີໃຈແລ້ວ. ໂດຍ. ບັກຫຼ້ານ້ອຍ ດີໃຈບໍ່ເຈົ້າ? ໂດຍໄວ. ໂອ້ ລູກລາວກໍຄວາມຂີ້ຮ້າຍເນາະ ຄວາມຂີ້ຮ້າຍກະຕົນກະໂຕຢູ່ໄດ໋. ເວົ້າເກັ່ງແລ້ວບໍ່ນະ? ເວົ້າຢູ່. ກໍຄືເອື້ອຍຈູລີແຫຼະພີ່ນ້ອງເນາະ ເພິ່ນຊິຊື້ໃຫ້ ເພິ່ນບອກເບົາລີວ່າໃຫ້ຊື້ຈຳພວກທີ່ມັນຈຳເປັນນີ້ກ່ອນ ກໍຄືບ່ອນນອນ ກັບບ່ອນນອນກໍຊິເອົາຂະໜາດປະມານບໍ່ໃຫຍ່ໄດ໋ພີ່ນ້ອງ ເຮົາບໍ່ຊື້ໃຫຍ່ໄດ໋ ເພາະວ່າມັນບໍ່ມີພື້ນທີ່. ແມ່ນແຫຼະ. ເນາະ ແລ້ວກໍຜ້າຕັງພີ່ນ້ອງ ແລ້ວກໍສາດພ້ອມ ສາດມາປູກ່ອນຫັ້ນນະເນາະ ແລ້ວກໍເປັນຜ້າບັດມາກັ້ງເນາະພີ່ນ້ອງເນາະ ມາກັ້ງແບບວ່າເຮົາກັ້ງແດດກັ້ງຝົນເລີຍ. ນີ້ລະພີ່ນ້ອງ ນີ້ກໍຄືຂ່າວດີທີ່ເອື້ອຍຈູລີເພິ່ນໃຫ້ເບົາລີມາແຈ້ງເນາະ ເພິ່ນໄດ້ຝາກເງິນມາໃຫ້ເບົາລີຫັ້ນແຫຼະ ມື້ອື່ນເຊົ້າ ມື້ເຊົ້າກໍເລີຍແຈ້ງວ່າທາງ FC ແລ້ວກໍທາງທີມງານໄວ້ນຳ ເທື່ອຈັກໜ້ອຍທີມງານຊື້ມາແລ້ວມັນຊິຊົນກັນຫັ້ນນະ ຫຼືວ່າຖ້າທີມງານຊື້ມາແລ້ວໃນມື້ນີ້ ສົມມຸດຖ້າມີທີມງານຊື້ມາແລ້ວໃນມື້ນີ້ກໍ ເຮົາກໍຊິປ່ຽນໄປຊື້ຕົວອື່ນພີ່ນ້ອງເນາະ ເຮົາຕ້ອງພົວພັນກັນໄດ໋ ທາງທີມງານເບິດສູ່ຜູ້ສູ່ຄົນຫັ້ນແຫຼະ ເຮົາຕ້ອງພົວພັນແລ້ວກໍບອກກັນວ່າ ໃຜໄດ້ຫຍັງແດ່ ໃຜໄດ້ຫຍັງແດ່ ຄັນເຮົາຊື້ມາຊົນກັນແລ້ວມັນຊິເປັນການຊ່ອຍເກີນຄວາມຈຳເປັນນະ. ສົມມຸດວ່າຊື້ມຸ້ງກໍຊື້ສາມອັນແບບນີ້ ກັ້ງຢູ່ໃສແດ່ລະບັດນີ້ເນາະ. ໂດຍ. ດີໃຈເລີຍເນາະ ດຽວນີ້. ໂດຍ. ໄປບໍ່ດຳນາມື້ນີ້? ໄປແລ້ວ ໄປພໍດີ. ເອີ ບໍ່ພາໄປ ບໍ່ໄປ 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 ຈັກໜ້ອຍອັນນັ້ນ ຈັກໜ້ອຍເພິ່ນຊິນຳເດີ. ໄປແລ້ວມື້ເຊົ້ານີ້ ເຂົາໄປນຳ. ແມ່ນບໍ່? ໂດຍ. ໂອ້ ໃຜໄປນຳ? ແມ່ເຖົ້ານີ້ເນາະ. ໂດຍ. ເອົາ ຫຍັບມານີ້ ຫຍັບມານັ່ງນຳບ່າວດູ. ເອີ ຊ່ຳລູກຂ້ອຍລະເຈົ້າ. ບ່າວຄຳຫຼ້າ ນີ້ ແລ້ວກັບລູກຊາຍຊື່ວ່າ ຫັ້ນນະເບິ່ງ ໃກ້ຄຽງກັນ ລາຍ ກັບລູກຂ້ອຍເນາະ ລາຍ ລູກຊາຍກົກຂ້ອຍກໍຊື່ລາຍຢູ່ ມັນຊື່ຫຼິ້ນມັນເນາະ. ແຊບບໍ່ກິນຂະໜົມ? ໂດຍລະວ່າລູກ ນີ້ລະພີ່ນ້ອງ. ເອົ້າ ເບົາລີແຈ້ງຂ່າວດີແລ້ວພີ່ນ້ອງເນາະ ມີແຕ່ວ່າຝາກ FC ເປັນກຳລັງໃຈໃຫ້ແດ່ເດີ ບາດນີ້ພີ່ນ້ອງເອີຍເນາະ. ແມ່ນ. ຫຼາຍນາທີແລ້ວບໍ່ດຽວນີ້? ຍັງ ຫາກໍໄດ້ 17 ນາທີ. ເອີ 78. ໂດຍ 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 ເບິ່ງ ນັ່ງລົງມາລະ ຊິບອກພໍ່ໂຕນີ້ ມີແຕ່ວ່າອ້າຍນີ້ຂອບບຸນຂອບຄຸນຜູ້ໃຫຍ່ທຸກຄົນທີ່ຕິດຕາມຄລິບນີ້ ແລ້ວກະດຽວເພິ່ນຊິຄອຍຊ່ອຍເພິ່ນເຈົ້າເອງເດີ. ໂດຍ. ແນວໃດກໍໄດ້ ໃຫ້ເຈົ້າອົດທົນເອົາ ສູ້ໄປຫັ້ນແຫຼະ ເຈົ້າລ້ຽງລູກເຈົ້າຍັງໃຫຍ່ ອົດທົນໄປກ່ອນ ເພິ່ນເບິ່ງກ່ອນ ເພິ່ນວ່ານາ ແນວໃດກໍໄດ້ ຕາອີ່ຕົນຢູ່ດອກ ພີ່ນ້ອງເອີຍເນາະ. ອົາ ກ່ອນອື່ນກໍບ່າວລີຂໍບຸນຂອບຄຸນເອື້ອຍສຸລີເດີ ທີ່ຍື່ນມືເຂົ້າມາຊ່ອຍ. ໂດຍ. ເຈັບຢ່າໄດ້ ເຂົ້າໃກ້ຢ່າມີ. ໂດຍ. ລອດປອດໄພເຂົ້າມາກັນ. ໂດຍ. ຕິດຈັກຄວາມອີ່ຫຼີໄດ໋ອ້າຍເພິ່ນນີ້ ພີ່ນ້ອງ. ຢ່າດຶງ. ເອົ້າ ດຽວບ່າວລີຊິອອກຈາກກ້ອງກ່ອນ ເຂົ້າມາແຈ້ງຂ່າວດີ. ຂ້ອຍກໍຊິຈົບຄລິບ. ໂດຍ. ຄລິບໄວ້ກ່ອນເນາະ. ແບບສົດໆຮ້ອນໆເລີຍນະ ບ່າວລີນະ. ບ່າວບອດ ຄລິບແລກກໍແຈ້ງຂ່າວດີເລີຍບໍ່? ແມ່ນ ບໍ່ໄດ້ເຖິງຂັ້ນແຈ້ງດອກ. ຕິດ ເອົ້າ ບອກກ່ອນເນາະ. ແບບນີ້ ຈັ່ງໃດກໍໄດ້ ຢູ່ດີມີແຮງ ພີ່ນ້ອງເອີຍ. ມອບຄຳລາເພິ່ນເນາະ. ເອົາ ໂອເຄ ສູ້ໆເດີ. ໂດຍ. ສະບາຍດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ນຳເຕີມເນາະ. ເອົາ ພີ່ນ້ອງເອີຍ ບາດນີ້ ຄລິບນີ້ກໍຖືວ່າຍືດຍາວພໍສົມຄວນ. ໂດຍ ຈັ່ງໃດກໍຢູ່ດີມີແຮງເດີພີ່ນ້ອງ ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງເດີ ເນາະ ພີ່ນ້ອງເນາະ. ຂອບບຸນຂອບຄຸນເອື້ອຍຈູລີແຫຼະ ທີ່ຊ່ອຍເຫຼືອ ແລະກໍຊັບພອດມາຕະຫຼອດເດີ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ. ສະບາຍດີ.